ກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 23 ທັນວາ 2025 ທີ່ຫໍປະຊຸມແຫ່ງຊາດ ໂດຍການເປັນປະທານຂອງພະອາຈານ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍເປັນກຽດເຂົ້າຮ່ວມຂອງທ່ານ ສິລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີບັນດາການນຳພັກລັດ, ອົງການຈັດຕັ້ງອ້ອມຂ້າງພັກລັດ, ຜູ້ແທນພະສົງແນວລາວສ້າງຊາດແຂວງ, ນະຄອນຫຼວງ, ເມືອງ, ທ່ານຜູ້ຊົງຄຸນວຸດທິ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ພະອາຈານໃຫຍ່ ມະຫາເວດ ມະເສໄນ ປະທານກອງປະຊຸມໄດ້ກ່າວວ່າ, ກອງປະຊຸມໃຫຍ່ໃນຄັ້ງນີ້ຈະໄດ້ພ້ອມກັນສະຫຼຸບຕີລາຄາຄືນຜົນງານຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 8 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນນັ້ນຈະໄດ້ພ້ອມກັນສັງເກດຕີລາຄາຈຸດດີຈຸດອ່ອນ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້ໃນໄລຍະ 5 ປີຜ່ານມາ. ພ້ອມກັນນັ້ນ, ກອງປະຊຸມໃຫຍ່ຈະໄດ້ກຳນົດທິດທາງແຜນການ ແລະ ແຜນພັດທະນາອົງການພຸດທະສາສະໜາສຳພັນລາວ ໃນໄລຍະ 5 ປີຕໍ່ໜ້າ ປີ 2026 ຫາ 2030. ກອງປະຊຸມໃຫຍ່ຍັງຈະໄດ້ຮັບຟັງການປະກອບຄຳຄິດຄຳເຫັນຂອງບັນດາຜູ້ແທນກອງປະຊຸມໃຫຍ່ ເພື່ອພ້ອມກັນເຮັດໃຫ້ພາລະບົດບາດ, ສິດ ແລະ ໜ້າທີ່ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບັນດາບົດຮຽນທີ່ຖອດຖອນໄດ້ກ່ຽວກັບການເຕົ້າໂຮມຄວາມສາມັກຄີ ແລະ ນຳເອົາກຳລັງແຮງດັ່ງກ່າວເຂົ້າສູ່ຂະບວນການວຽກງານຕົວຈິງຂອງອົງການພຸດທະສາສະໜາສຳພັນລາວ ທີ່ໄດ້ຮັບຜົນສຳເລັດ ແລະ ຈະໄດ້ພ້ອມກັນພິຈາລະນາຮັບຮອງເອົາມະຕິກອງປະຊຸມໃຫຍ່ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ຄະນະບໍລິຫານງານປະຈຳການ ແລະ ຄະນະກຳມະການບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວຊຸດໃໝ່, ລວມທັງຄະນະທີ່ປຶກສາ, ປະທານ, ຮອງປະທານ, ຫົວໜ້າຫ້ອງການບໍລິຫານງານ, ບັນດາຫົວໜ້າກຳມາທິການສູນກາງອົງການພຸດທະສາສະໜາສຳພັນລາວສະໄໝທີ 9 ໃຫ້ປະສົບຜົນສຳເລັດຕາມລະດັບຄາດໝາຍ.